ສະບາຍດີທ່ານຜູ້ຊົມເນາະ, ມື້ນີ້ຊິພາມາລ້າງເຄື່ອງໂດຍທີ່ບໍ່ໃຫ້ຕິດອີເມວເນາະ. ມາກົດເຂົ້າຕັ້ງຄ່າ ແລ້ວເລື່ອນຫາຄຳວ່າບັນຊີເນາະ, ບັນຊີຕົວນີ້ ແລ້ວມາລົບບັນຊີນີ້ອອກເນາະ. ນີ້ ຕຶບອອກເລີຍເນາະ. ນີ້ເນາະ ອອກແລ້ວ, ຫຼັງຈາກນັ້ນກໍສັ່ງລ້າງເຄື່ອງໄດ້ເລີຍເນາະ. ເລື່ອນລົງ ຫາຄຳວ່າລະບົບນີ້ເນາະ, ແລ້ວການເລືອກສຳຮອງຂໍ້ມູນນີ້ເນາະ. ບໍ່ແມ່ນເນາະ, ດຽວກັບຄືນກ່ອນເດີ. ເລື່ອນລົງນີ້ເນາະ, ຕົວເລືອກການຣີເຊັດນີ້. ຫຼັງຈາກນັ້ນໃຫ້ລົບຂໍ້ມູນ ຣີເຊັດຄືນຄ່າໂຮງງານເນາະ ຕົວນີ້. ຫຼັງຈາກນັ້ນກໍລົບໄປໄດ້ເລີຍ. ຈຶບ ຫຼັງຈາກນັ້ນມັນຊິຫາຍໄປເນາະ. ນີ້ເນາະ ມັນຂຶ້ນມາແລ້ວກໍຕັ້ງຄ່າເຂົ້າໄປເຊັດຄ່າໄດ້ເລີຍເນາະ.